ນີ້ພີ່ນ້ອງເນາະ ມື້ນັ້ນຝົນຕົກ ແຕ່ມັນບໍ່ແຮງປານໃດ ແຕ່ເຮົາກໍເລີຍໃສ່ປຸຍ ມັນກໍມີແຖວຈຸດໃດມັນຖືກໂລນ ປຸຍມັນກໍສີຂຽວໆແດ່ ແຖວຈຸດໃດມັນບໍ່ໂລນກໍອາດຈະເດືອງໆແດ່ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ກະກ້າພໍດີດຳພີ່ນ້ອງເນາະ ກ້າພໍດີງາມ. ນ້ຳຮອດບໍ່? ມັນຢູ່ນັ້ນ ປົກກະຕິເຮົາເຮັດຢູ່ພີ້ ຕາກ້າ ບັດນີ້ແຫຼະ ເພິ່ນພາກັນເຫຼັ້ນນ້ຳແດ່ເນາະ. ທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດທຸກຜູ້ທຸກຄົນເນາະ ຍາມແລງໆ ພີ່ນ້ອງເອີຍເນາະ. ຫຼັງຈາກທີ່ວ່າບໍ່ໄດ້ອອກໄປຂ້າງນອກພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນກໍມາແລ້ວ ແຕ່ວ່າວຽງກໍບໍ່ໄດ້ຖອຍພີ່ນ້ອງເອີຍເນາະ ດູດນ້ຳ ມາດູດນ້ຳໃສ່ນາພີ່ນ້ອງເອີຍເນາະ. ອັນນີ້ກໍຄືວ່າໜອງຂອງປ້າເນາະພີ່ນ້ອງເນາະ ມັນບໍ່ແມ່ນໜອງເຮົາດອກ ແຕ່ວ່າເພາະວ່າທີ່ຂອງເຮົາມັນຮອດແຕ່ຕົງນີ້ ຮອດແຕ່ຫຼັກຮົ້ວນີ້ມານີ້ ຮອດແຕ່ຫຼັກຮົ້ວນີ້ມານີ້ພີ່ນ້ອງເອີຍເນາະ ອ້ອມນີ້ໄປໃສ່ຮົ້ວພຸ້ນ ໄປໃສ່ຮົ້ວມານີ້ພີ່ນ້ອງ ທີ່ຂອງເຮົາ. ອັນນີ້ກໍຄືວ່າໜອງຂອງປ້າ ເຮົາຊິດູດເອົານ້ຳລົງມາໃສ່ນາເຂົ້າພີ່ນ້ອງ ມາໃສ່ກ້ານີ້ແຫຼະພີ່ນ້ອງເອີຍເນາະ. ຖ່າຍຄລິບໃຫ້ FC ເບິ່ງ ຢ່າເຮັດລູກ ຢ່າເຮັດ. ສະບາຍດີ ສະບາຍດີ. ພີ່ນ້ອງເອີຍ ກຳລັງດູດນ້ຳ ດູດນ້ຳໃສ່ກ້າ ກ້າຕັ້ງແຕ່ເຮົາເຮັດແຕ່ກີ້ພຸ້ນແຫຼະ ມັນບໍ່ມີໂຕນີ້ ໂຕທີ່ວ່າວຽງຫວ່ານໄວ້ຕອນນັ້ນ ຫວ່ານໄວ້ຫາກແຕ່ວ່ານ້ຳບໍ່ໄດ້ແຊ່ຈັກເທື່ອເດ້ພີ່ນ້ອງ ມັນກໍພໍດີຢູ່ ພໍດີຄັກຢູ່ ຫາກແຕ່ວ່າດຽວເຮົາຊິອັດນ້ຳຂຶ້ນ ຕຸນນ້ຳຂຶ້ນ ຫຍ້າເກີດຂຶ້ນເຕັມເບິດແລ້ວພີ່ນ້ອງເນາະ. ແຖວທາງນີ້ໝູ່ລຳເບິດແຫຼະ ນາໝູ່ເຂົາເຈົ້າລຳເບິດແລ້ວ. ວັນນີ້ເຮົາກໍເລີຍດູດນ້ຳ ດູດນ້ຳ ໂອ້ ທາງນ້ອງໆເຂົາເຫຼັ້ນນ້ຳຢູ່ ໄປດູດນ້ຳ. ອັນນີ້ກໍຄືວ່າງົວປ້າເນາະ ປ່ອຍລົງມາໃຫ້ມັນກິນຫຍ້າ ກິນຫຍ້າໄຮ່ນີ້. ກ້າກະຫາກະໃສ່ປຸຍຫວ່າງ 2-3 ມື້ນີ້ພີ່ນ້ອງເນາະ ມື້ນັ້ນຝົນຕົກ ຫາກແຕ່ມັນບໍ່ແຮງປານໃດ ແຕ່ເຮົາກໍເລີຍໃສ່ປຸຍ ມັນກໍມີແຖວຈຸດໃດມັນຖືກໂລນ ປຸຍມັນກໍສີຂຽວໆແດ່ ແຖວຈຸດໃດມັນບໍ່ໂລນກໍອາດຈະເດືອງໆແດ່ພີ່ນ້ອງເອີຍເນາະ. ນີ້ແຫຼະພີ່ນ້ອງເອີຍເນາະ ກະກ້າພໍດີດຳພີ່ນ້ອງເນາະ ກ້າພໍດີງາມ. ນ້ຳຮອດບໍ່? ມັນຢູ່ນັ້ນ ປົກກະຕິເຮົາເຮັດຢູ່ພີ້ ຕາກ້າ ບັດນີ້ແຫຼະ ເພິ່ນພາກັນເຫຼັ້ນນ້ຳແດ່ເນາະ. ນ້ຳເປື້ອນເດີ ຢ່າເຫຼັ້ນນ້ຳເດີ. ດຽວຊິລົງໄປເລາະເບິ່ງແຖວນາຫວ່ານກ່ອນ ນາຫວ່ານທີ່ວ່າເຮົາໄດ້ຫວ່ານໄວ້ແຕ່ກີ້ ດົນແລ້ວລະ ທາງເຮົາບໍ່ໄດ້ມາຈອບ ບໍ່ໄດ້ມາຈອບນາ ດົນເຕີບພີ່ນ້ອງ FC ເນາະ. ນີ້ທາງນາປ້າເພິ່ນລຳ ເພິ່ນລຳກ່ອນ ຈົນງາມເບິດແຖວນີ້. ປົກກະຕິກະມັນບໍ່ຄ່ອຍມີເວລາພີ່ນ້ອງເນາະ ພໍດີທາງບ່າວວຽງເຮັດຖືກຊ່ວງຈັງຫວະເຮັດເຮືອນຕູ້ໂສມເນາະ ເຮືອນເຂົານ້ອງອ້ວນນີ້ແຫຼະ ກໍເລີຍບໍ່ມີເວລາແດ່. ປົກກະຕິເຮົາກໍຈະລຳພ້ອມໝູ່ ນີ້ແຫຼະ ຊິດູດລົງມາຕື່ມແຖວໆນີ້ແຫຼະພີ່ນ້ອງ ໄອ້ນ້ຳມັນບໍ່ຄ່ອຍຫຼາຍປານໃດ ດູດລົງເບິດນ້ຳໜອງ ຍັງເຫຼືອເທົ່າໄຮ່ນີ້ ໄຮ່ນີ້ກັບໄຮ່ໂຕ ນາເພິ່ນດຳກ່ອນຈົນ ກໍມັນຈົນຈອດກັນ ດຳຕັ້ງແຕ່ລຸ້ນຝົນຕົກທຳອິດເດ້ ເຂົ້າເພິ່ນງາມແທ້ ໃບລຳອິ້ມໆ ພີ່ນ້ອງ. ສ່ວນຂອງບ່າວວຽງ ອັນ ຫວ່ານແດງຈິງພິງ ມັນບໍ່ມີປຸຍໃສ່ເດ້ຊະ ຫາກະຊື້ປຸຍ ມາບາງໜຶ່ງນີ້ພີ່ນ້ອງເນາະ ພໍດີທາງແມ່ຄິມເພິ່ນເອົາເງິນໃຫ້ 2000 ເນາະ ເງິນເດືອນເພິ່ນ ເພິ່ນເອົາໃຫ້ຕອນນັ້ນ ເພິ່ນໃຫ້ 2000 ບ່າວວຽງກໍເລີຍໄປຊື້ປຸ໋ຍເນາະ ດຽວຝົນຕົກດຽວບ່າວວຽງຊິເອົາມາຫວ່ານໃສ່ພີ່ນ້ອງເນາະ ມັນຖີ່ໂພດ ມັນຖີ່ໂພດ ມັນຢາກຄືກ້າເນາະ ເດ້ພີ່ນ້ອງ ມັນກໍຖືວ່າ ຖ້າສ່ຳນີ້ມັນກໍຖືວ່າໂອເຄຢູ່ໄດ໋ພີ່ນ້ອງ ຖ້າສ່ຳນີ້ມັນກໍບໍ່ໄດ້ມີບັນຫາຫຍັງຫຼາຍດອກ ຖືວ່າໂອເຄຢູ່ ແຕ່ໄຮ່ໂຕນີ້ຖີ່ແຮງ ໄຮ່ດຸມ ແມ່ວິທີມາລຳຕອນນັ້ນຢູ່ລຸ່ມສຸດພຸ້ນ ລຳຕອນນັ້ນ ເດ້ ນາເພິ່ນເຮັດກ່ອນ ເພິ່ນລຳກ່ອນ ງາມ ນາເຂົາເຈົ້າແລ້ວເບິດແລ້ວແຖວນີ້ນະ ເຮືອນາເຮົາເນາະພີ່ນ້ອງເນາະ ເຮືອນາເຮົາແບບນັ້ນພີ່ນ້ອງເອີຍ ແດງໂຈກໆເຈັກໆຢູ່ນີ້ ຈັກຊິວ່າແນວໃດ ມາເຈາະຄະນາອີກແລ້ວພີ່ນ້ອງ ມັນຂວັດກິນຈິດໍເດ້ ນີ້ ບໍ່ໄດ້ຊິເອົາສຽມລົງມາ ສອງຄັນນີ້ໝຸ່ນປຸ້ຍ ມັນເຮັດ ມັນຂວັດກິນຫຍັງນີ້ ໂອ້ ແຕ່ນີ້ກໍຍັງຊິງຢາກມີຫຍ້າຢູ່ ນີ້ເຂົາເຈົ້າລຳແລ້ວເບິດລະ. ດຽວເຮົາຊິເອົາອັນສຽມລົງມາໃໝ່ ເອົາສຽມລົງມາແລ້ວເຮົາຈັ່ງຊິໄດ້ລົງໄປເລາະເບິ່ງທາງພຸ້ນເນາະ. ຕອນນີ້ຄືວ່າເຮົາດູດນ້ຳ ດຽວຂຶ້ນໄປຂ້າງນັ້ນກ່ອນ ດຽວຈັ່ງຊິເອົາສຽມລົງມາໃໝ່ ພີ່ນ້ອງເອີຍ. ໂຕທີ່ເຮົາຫວ່ານ ເຮົາ ປຸຍເຮົາບໍ່ມີ ໜຶ່ງມາມັນເປັນນາດຸດໃໝ່ ປຸຍບໍ່ມີ ເປັນນາດຸດໃໝ່ ມັນກໍເລີຍອັນນັ້ນເດ້. ແມ່ວິຕີມາຫາດຳຕອນ ມາຫາສາມໃສ່ ຫາສັບໃສ່. ຕອນນີ້ເຮົາກະເລາະໃຫ້ FC ເບິ່ງ ທີ່ຈິງຝົນຕົກແລ້ວທາງພຸ້ນ ມືດ ຝົນຕົກແລ້ວ ຕອນນີ້ຝົນເປັນຝົນຝອຍ ແຕ່ກະດູດເລີຍ ດູດນ້ຳເລີຍ ພີ່ນ້ອງເອີຍເນາະ. ມັນກະລຸຍ ມັນເປັນໃບ ຢາກຄືໃບແບບ ຢາກຄືໃບມັນມາກ ພີ່ນ້ອງເອີຍເນາະ. ໃບຢາກຄືໃບລວກໆ ໃບຍຸບໆ ມັນອາດຈະໂລນອັນນັ້ນບໍ່? ເປັນແນວໃດພີ່ນ້ອງເນາະ? ຊົມໄປນຳກັນ. ດຽວເຮົາຊິຂຶ້ນມາເອົາອັນສຽມກ່ອນ. ຝົນຕົກກໍບໍ່ວຽງ ຢ້ານໂທລະສັບປຽກ. ດູດລົງມາ. ຫຼານເອົາງົວລົງມາລ້ຽງ ມາກຸ້ມກັດກິນກ້າເມື່ອກີ້ນີ້ ເພື່ອເຮົາມາລຳລົດຫຍ້າຈົນສູງເບິດ. ຝົນຕົກເລີຍ. ມີແຕ່ຫຍ້າ ແບບຫຍ້າຫຼາຍ ເຮົາຕ້ອງຕຸນນ້ຳໃຫ້ໄດ້ບາດ. ຝົນກໍຝົນຝອຍໆນະ ມັນບໍ່ແມ່ນຝົນທີ່ແຮງ. ນາກະອັງ ຍັງບໍ່ຮອດກ້າຊ້ຳ. ນີ້ ດູດມາກິນ. ຢ່າງນັ້ນກໍຊິແລ້ວຢູ່ດອກ ເພາະວ່າໄຮ່ດຸມມັນຍັງຊຸ່ມຢູ່ເດ້ ເຮົາດູດ ຖ້າຝົນບໍ່ຕົກກໍຄືວ່າແລ້ວນະ ຈົບງານນີ້ນະ. ຖ້າຝົນຕົກບໍ່ຕົກຈັກເທື່ອ ຕ້ອງເອົາຄວາຍທອງມາດູດ. ນີ້ແຫຼະພີ່ນ້ອງເອີຍ ມາດູດ ຝົນຕົກແລ້ວຕອນນີ້ ເຮົາກໍເລີຍຢຸດກ່ອນ ຢຸດເລາະ ດູດນ້ຳມັນກ່ອນຈັກໜ່ອຍ. ຝົນຕົກ ເຂົ້າມາຊົນຝົນກ່ອນ ຝົນຕົກຊິລະ. ຢາກລອງຂອງໃໝ່ ໝາຄວັດຄັນນາຫຼາຍຊ້ຳຢູ່ດົມພຸ້ນ ຫຼາຍແລ້ວ ບໍ່ໄດ້ຖືສຽມລົງໄປ ມື້ກີ້ນີ້ຝົນຕົກກໍເລີຍຍ່າງຂຶ້ນມາກ່ອນ. ບັກໃຫຍ່ ບັກໃຫຍ່ນະບໍ? ໂອ້ຍ ຊຸດເດັງ ສະບາຍດີເດີ ສອງຄົນ ໝາຄວັດກິໂລດີເນາະເດ້ ໝາເພິ່ນໄປທີ່ໃດ ໂຄນປຸ້ງປຶ້ງດຽວລົງຜູ້ໃຫ້ຊຸດພຸ້ນກັບພຸ້ນ ໂຄນປຸ້ງປຶ້ງຢູ່. ເພິ່ນຄັນນາກະເນາະ ເຫັນຄົນແດ່ມັນກະເມື່ອຍໂລດ ມັນມາແລ້ວຍັງມາຄວັດອີກ. ນີ້ແຫຼະພີ່ນ້ອງເອີຍເນາະ ມີແຕ່ວ່າຖ່າຍໃຫ້ FC ເບິ່ງ ພີ່ນ້ອງເບິ່ງເນາະພີ່ນ້ອງ. ມື້ອື່ນນີ້ຄືວ່າເຮົາຊິຈົກກ້າໄວ້ເນາະ ໄຮ່ນັ້ນກໍໄດ້ຢູ່ສອງງານ ຄຳຊິດຳນະ ໄຮ່ໂຕນີ້ ງານນ້ອຍຫັ້ນແຫຼະ. ເຮົາພໍດີແລ້ວ ເຮົາລຳໂຕນີ້ລົງໄປກໍໄລ່ລົງໄປ ມັນກໍແລ້ວ ໄລ່ເບິດຢູ່ດອກ. ແຂ່ງກັນເລີຍບໍ່ດຽວນີ້ ຮະ? ແຂ່ງກັນກັບອັນເທວະດາເລີຍບໍ່? ກັບຝົນນີ້ແຫຼະ ກັບຝົນເລີຍ. ມັນຕອນເຮົາຢາກໃຫ້ຕົກບໍ່ຕົກເດ້ ຕອນນີ້ເຮົາມີແນວທົດສອບແລ້ວ ເຮົາກໍຕ້ອງແຂ່ງກັນເລີຍ ຕ້ອງທົດສອບເລີຍ. ບໍ່ ພໍລົງມາແຕ່ເທິງ ດຽວຈັ່ງຈັກໜ່ອຍຊິແປງທາງໂຕນີ້ໃໝ່ ໃຫ້ນ້ຳຢູ່ເດີ ໃຫ້ນ້ຳແຊ່ເຂົ້າໂຕນີ້ກ່ອນ ມັນງາມເດ້. ຮະ? ມັນຮົ່ວແນ່ ຊິພໍຊິໄປແປງໃໝ່. ວ່າມັນຄ່ຳນີ້ແລ້ວ ປົກກະຕິຄັນເຮົາລູດໃສ່ທຳມະດາ ເຮົາກະບໍ່ເດັ່ງມັນ. ອັນນີ້ລອງເຄື່ອງໃໝ່ເດ້ ກະຊິເດັ່ງໆແດ່ຈັກໜ່ອຍ ຈະໄດ້ຮູ້ວ່າມັນແຮງຫຼືບໍ່ແຮງເດ້. ຕາກຝົນໄດ້ບໍ່ນີ້? ໄດ້ຢູ່ດອກ ຝົນຕົກຊ່ຳນີ້. ເອົາຖົງຢາງນີ້ເດ້ໄປປົກພຸ້ນນະ ຖົງຢາງພຸຍນະ ນຳກົກເສົາຫັ້ນ ເອົາໄປແລ້ວກໍປົກ ເອົາໄມ້ເຕັງໄວ້. ໄປໂລດ ໄປ ໄປປົກໄວ້. ພໍແລ້ວ ຊ່ຳນັ້ນກໍເອົາສຽມເຕັງໄວ້. ເອົາໂຕມັນໜັກແດ່ ເອົາໄມ້ນີ້ ໄມ້ຢູ່ນອກນີ້ ເຫັນບໍ່ ໄມ້ນຳເຫງົ້າຄູນນີ້. ດຽວມັນກໍເຊົາແຫຼະ ຝົນກໍຄືວ່າແປນໄປແປນໄປແລ້ວ. ນີ້ແຫຼະພີ່ນ້ອງເອີຍເນາະ ຊີວິດຊາວໄຮ່ຊາວນາເຮົາກະຫຼັງສູ່ຟ້າໜ້າສູ່ດິນ. ມັນຕົກແຕ່ລະເທື່ອມັນກໍພໍສ່ຳນີ້ ມັນບໍ່ພໍຊິໄດ້ນ້ຳຫຼາຍ ເຮົາກໍຕ້ອງຈຳເປັນຕ້ອງໄດ້ຫາແນວມາຊ່ວຍ ພວກຂຶ້ນບໍ່? ນີ້ແຫຼະພີ່ນ້ອງເນາະ ເດີ່ນ ມັນຖຽງກະມັນຢາກລົງນີ້ນະ ມັນຫັກແຫຼະ ມັນຢາກລົງແຫຼະ. ຖ້າວ່າເປັນຍາມນ້ຳອອກແກ່ງນີ້ ຢູ່ນີ້ນີ້ຄອຍໄປເຫັນນ້ຳເບິດແຖວ ເບິດແຖວນ້ຳຮ່ອງນ້ຳຫ້ວຍທາງລຸ່ມພຸ້ນ ຂາວຊ່ວງຢູ່. ແມ່ນ ນາໝູ່ເຂົ້າຈົນກົກມັນຈົນຈອດກັນ ນາເຮົາຍັງທັນໄດ້ລຳ ກໍເລີຍຟ້າວມາລຳກ່ອນ ຢ້ານບໍ່ທັນໝູ່ ດຽວມັນຊິກະເທີນ. ນຳນີ້ແມ່ນຊິໄດ້ສາມໄມ້ໄດ້ນຳນີ້ເນາະ ນຳແຖວນີ້ ຄືບໍ່ຢາກອອກທາງນີ້ເນາະ ບໍ່ອອກກະມັນບໍ່ງາມແລ້ວກໍມັນເຄັມ ແຖວນີ້ເນາະ. ບໍ່ ເຊົາເລີຍເດ້ ຝົນເຊົາເລີຍເດ້. ນ້ອງອັນນີ້ນັ້ນມັນເຄີຍເດ້ ຖ້າລູກປີນັ້ນກໍຊິບົກເລີຍ ໃກ້ຊິໄດ້ເກັບປາແລ້ວ ໃກ້ຊິໄດ້ກິນປາແລ້ວບັດນັ້ນອີກເນາະ. ກະສອບປຸຍໃຜຈະຕາກໄວ້ນຳຫັ້ນ? ເອົາໄວ້ເຮັດ ເຈາະເຮັດເສື້ອລຳນາ. ຕົກດິນ ຕົກດິນແລ້ວກໍເຈາະເຮັດເສື້ອ. ນ້ຳຍັງບໍ່ໄດ້ຮອດກ້າເລີຍບໍ່? ໄປຕາມເນາະ ຈະແຕກລົງທີ່ຈັກເລີຍ. ບໍ່ ຢ່າມັນດອກ ມາແລ້ວເຮົາກໍແນວໃດເຮົາກໍລຳພີ້ ຈະຫຍໍ້ລົງ. ເຮົາບໍ່ລຳງ່າຍນະ ເຈົ້າເບິ່ງແດ່ຫຍ້າ ຫຍ້າຂຶ້ນຫຼາຍເນາະ ຫຍ້າຂຶ້ນຫຼາຍ. ເຊົາແລ້ວ ສຽງຈັກເດີພີ່ນ້ອງ ບໍ່ວຽງສະປີດມັນ ເພາະວ່າຢາກລອງເບິ່ງ. ມັນແຮງຫຼືບໍ່ແຮງຫັ້ນນະ ແຕ່ກໍແຮງສົມຄວນຢູ່ເດ້ ພັງຕົວທົ່ວຢູ່ເດ້ ນ້ຳກໍເລີ່ມເຕັມໄຮ່ນີ້ລະ. ນີ້ແຫຼະພີ່ນ້ອງເອີຍເນາະ ຊີວິດເຮັດໄຮ່ເຮັດນາ. ອັນນີ້ກໍຄືວ່າ ຕອນນີ້ກໍທີ່ເຮົາວິຕົກກັງວົນກໍຄືໃນທາງຂຶ້ນນີ້ແຫຼະພີ່ນ້ອງເອີຍເນາະ ໃນທາງຂຶ້ນນີ້ ເພາະວ່າດິນເຮົາມັນຮອດແຕ່ນີ້ພີ່ນ້ອງເອີຍເນາະ. ເຮົາອາດຈະຂໍຊື້ນຳເຂົານັ້ນໄປໃສ່ປະຕູຕົວນັ້ນ ຂໍຊື້ຈາກຕົງນີ້ໄປໃສ່ຫຼັກຮົ້ວຕົວນັ້ນ ເພາະເຮົາຊິໄດ້ອອກໄປນີ້ພີ່ນ້ອງເນາະ ເພາະບ່າວວຽງຊິໄດ້ອອກໄປນີ້ ເພາະວ່າທາງມັນລົງມາຮອດແຕ່ຫັ້ນ. ຕົວນີ້ມັນເປັນດິນເຂົາເນາະ ເປັນດິນຂອງອັນຊຸມປ້າແຫຼະພີ່ນ້ອງ ເພາະວ່າເພິ່ນຊື້ນຳເຂົາເຈົ້າ ຊື້ເອົານຳອ້າຍຂອງແມ່ນ້ອງວີນີ້ແຫຼະ ເພິ່ນຂາຍເນາະ ເພິ່ນຂາຍ ເຂົາເຈົ້າຊື້ເອົາ ມັນເປັນດິນສອງຕໍ່ນະ ຕົວນີ້ ເຂົາຂາຍນະ ທີ່ວ່າຖ້າເຮົາໄດ້ຊື້ລົງທາງລົງມານີ້ ມາໃສ່ຂອງເຮົານີ້ ເຮົາກໍອອກໄປງ່າຍມາງ່າຍ ແຕ່ວ່າຕົວນີ້ກໍຈະເປັນຂອງເຈົ້າໜຶ່ງ ເພາະວ່າຄາວຕະກີ້ພໍ່ແມ່ເພິ່ນປັນໃຫ້ເປັນພູດເປັນພູດເດ້ ຖ້າເຂົາເຈົ້າເຮັດຮົ້ວລັອກໄວ້ນີ້ ເຂົາເຮັດຮົ້ວອ້ອມໄວ້ ໂຕໜອງນີ້ກໍຈະເປັນພູດໜຶ່ງຂຶ້ນໄປຫັ້ນ ວ່າໂຕທາງຢູ່ມີງົວພຸ້ນກໍຈະເປັນພູດໜຶ່ງ ຢູ່ໝ່ອງນີ້ມັນຊິເປັນເຊາະພູດໜຶ່ງອີກ ຢູ່ໝ່ອງນີ້ ແລ້ວເຂົາເຈົ້າຊື້ເອົາ ມັນກໍເລີຍອັນຕັນທາງອອກທາງເຂົ້າເນາະ ພີ່ນ້ອງເນາະ. ວ່າຈະຂໍແບ່ງເພິ່ນຢູ່ພີ່ນ້ອງ ແຕ່ວ່າທາງຜູ້ເຈົ້າເພິ່ນຍັງບໍ່ໄດ້ຕົກລົງແນວໃດ. ຕອນນັ້ນເພິ່ນກຳລັງຂົນໄມ້ລັກຮົ້ວມາ ເພິ່ນວ່າຈະເຮັດຮົ້ວປິດທາງນີ້ແຫຼະ. ປະເດັນຄືວ່າເຮົາຍັງບໍ່ມີທາງອອກທາງເຂົ້າ ເຮົາກໍເລີຍຂໍທ່ຽວກ່ອນພີ່ນ້ອງ ຂໍເພິ່ນທ່ຽວກ່ອນ ເພາະວ່າເພິ່ນກໍຍັງບໍ່ໄດ້ເຮັດຫຍັງຫັ້ນນະ ກໍເລີຍອັນນັ້ນກ່ອນ. ຕອນນີ້ພາກັນລົງມາດູດນ້ຳຫັ້ນແຫຼະພີ່ນ້ອງ ດູດນ້ຳໃສ່ກ້າໃສ່ເຂົ້າ. ໂອເຄພີ່ນ້ອງເນາະ ໂອເຄ ຄືນີ້ແຫຼະພີ່ນ້ອງ. ຖ້າວ່າທາງຕົງນັ້ນລົງມານີ້ ລົງມານີ້ ອອກໄປລົງໄຮ່ນາເຮົາເລີຍ ຄຳວ່າ ເພາະວ່າເຮົາຂໍຊື້ຕົງນີ້ໄດ້ນະ ເພາະວ່າຊິຮອດແຕ່ຫຼັກໂຕນີ້ ຂຶ້ນມານີ້ຮອດເດີ່ນນີ້ ບາງກົ້ນລົດໄຖມານີ້ ຮອດແຕ່ຫຼັກໂຕນີ້ ໜອງໂຕນີ້ກໍບໍ່ແມ່ນພີ່ນ້ອງເນາະ ໜອງໂຕນີ້ກໍບໍ່ແມ່ນ ກໍເລີຍວ່າຈະຂໍຊື້ເພິ່ນອອກໄປນີ້ ແຕ່ບໍ່ຮູ້ວ່າເພິ່ນຊິຂາຍເທົ່າໃດເນາະ. ເບິ່ງໄປພີ່ນ້ອງເອີຍເນາະ ວ່າເຮົາຢາກອັນນັ້ນ ວ່າຕົກແລ້ງນີ້ ຖ້າເປັນນັ້ນນີ້ກະ ຖ້າເຮົາເຮັດຖຽງໃໝ່ ຫຼືວ່ານັ້ນນີ້ກະເຮັດຢູ່ນີ້ພີ່ນ້ອງ ເຮັດຢູ່ທີ່ຂອງເຮົາເອງ ມັນຊິຢູ່ໃນພີ້ ມັນຊິຢູ່ໃນພີ້ ເພາະວ່າຖຽງບ່າວວຽງອະ ມັນເຊໄປທາງນັ້ນ ເຊໄປທາງນີ້ແລ້ວຕອນນະ ມັນຢູ່ບໍ່ອັນນັ້ນເນາະ ມັນບໍ່ຢູ່ຈຸດເດີມແລ້ວພີ່ນ້ອງເອີຍເນາະ. ໂອເຄພີ່ນ້ອງ ຄລິບນີ້ກໍປະມານນີ້ແຫຼະ ຜິດພາດກໍຕ້ອງກາບຂໍໂທດຂໍອະໄພ ຢູ່ດີມີແຮງພີ່ນ້ອງເນາະ. ຂໍກ່າວຄຳວ່າສະບາຍດີພີ່ນ້ອງ.